ຮະ? ໝົດໄກ່ຈັກໂຕວານນີ້? ຫຼາຍໂຕ. ຮະ? ຫຼາຍໂຕ. ຫຼາຍໂຕເລີຍເນາະ. ໂດຍ. ໄກ່ພີ່ນ້ອງວານ ເມນູໄກ່ ເມນູເປັດເນາະ ໝ່ອງເຮັດຢູ່ເຮັດກິນ ຖ້ວຍບ່ວງມີເທົ່ານີ້. ໂດຍ. ເພາະວ່າສ່ວນຫຼາຍເຮົາໃຊ້ ບໍ່ໄດ້ໃສ່ຫຼາຍ ໃຊ້ອັນວ່າ ໂຟມ ຖ້ວຍໂຟມເນາະ. ໂດຍ. ອໍ ວານນີ້ອັນວ່າອັນຕອນກິນລາບນະ ບໍ່ໄດ້ມາປິດ ເອົາໝາກແຂ້ງ ແຂ້ງອ່ອນຄັກແທ້ນີ້. ເຊົ້ານີ້ຍັງໜຶ້ງເຂົ້າຢູ່ນີ້ບໍ່? ໂດຍ. ໜຶ້ງເຂົ້າຢູ່ນີ້ຢູ່ເນາະ. ເໝາະ ມີເຂົ້າຢູ່ບໍ່ນີ້? ບໍ່. ປັບ. ໂຕ ພີ່ນ້ອງເອີຍເນາະ ຫຼັງຈາກທີ່ມື້ວານເນາະ ກະຕຸ້ມໂຮມກັນຢູ່ນີ້ ຂຶ້ນເຮືອນຂຶ້ນຊານບ້ານໃໝ່ນ້ອງແຕງຈິງ ພີ່ນ້ອງເອີຍເນາະ ຖືວ່າກິນມ່ວນຊື່ນເນາະ. ມາມື້ນີ້ກະຖືວ່າເກັບຂະຍົງຂະຫຍະເນາະ ເກັບໂຕະເກັບຕັ່ງແລ້ວ ພີ່ນ້ອງເອີຍເນາະ. ເກັບໄປແລ້ວ ຍັງເຫຼືອແຕ່ເຕັນເນາະ ບໍ່ຮູ້ວ່າເພິ່ນມາເອົາລົງເອງບໍ່ນີ້ ພີ່ນ້ອງເອີຍເນາະ ໂຕະເຕັນນີ້. ເພາະວ່າເຮົາເກັບທ່ອນແລ້ວເນາະ ຜ້ານີ້ເພິ່ນກໍຕ້ອງໄປຊັກແລ້ວນີ້. ມາພີ່ ໂອ້ ມາໃຫ້ເຈົ້າຂອງເຮືອນເດ້. ໂອ້ ສະບາຍດີລະ. ສະບາຍດີ. ເປັນໃດ ຝັນດີຢູ່ບໍ່? ບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຝັນຫຍັງເລີຍ. ໂຕ ນອນເຮືອນໃໝ່ແລ້ວຫວາ? ຫວາ ນອນໃໝ່ຊິບໍ່ຝັນຫຍັງ? ຮະ? ໂອ້ຍ ຂ້ອຍນອນຫຼັບ. ນອນຫຼັບເສີຍ. ປາໂຕ ບໍ່ມີຫຍັງເລີຍ. ເຫັນຝັນເຫັນໄກ່ເຫັນຫຍັງບໍ່ໄດ້ຝັນບໍ່? ບໍ່ໄດ້ຝັນ. ເນາະ ຕື່ນມາເກັບແຕ່ເຊົ້າພຸ້ນບໍ່ນີ້ນະ? ອັນນີ້ເພິ່ນມາເອົາເອງບໍ່? ອັນນີ້ເພິ່ນເອົາລົງເອງບໍ່? ອັນເຕັນນີ້ເດ້. ມີແຕ່ເຮົາເກັບນີ້ຊື່ເນາະ. ຖືວ່າກວາດຂີ້ເຫຍື້ອຂີ້ຕອງແລ້ວແລ້ວເນາະ. ຖ້ວຍບ່ວງນີ້ແມ່ນບໍ່ໄດ້ລ້າງເລີຍເນາະ? ລ້າງບໍ່ໄດ້. ລ້າງບໍ່ໄດ້. ສ່ວນຫຼາຍກໍບໍ່ໄດ້ລ້າງແລ້ວວ່າ ເພາະມັນໃສ່ຖ້ວຍໂຟມເນາະ. ຖ້ວຍອັນນັ້ນບໍ່ໄດ້ຫຼາຍປານໃດ ມີແຕ່ໃສ່ຖ້ວຍໂຟມມັນງ່າຍພີ່ນ້ອງ ຖ້ວຍໂຟມ ຈານໂຟມເນາະ. ເອົາ ມື້ວານນີ້ກໍຖືວ່າຄົນມາກໍຫຼາຍເຕີບຢູ່ພີ່ນ້ອງເນາະ. ກິນມ່ວນຊື່ນເນາະ ຫຼັງຈາກຂຶ້ນບ້ານໃໝ່ແລ້ວແລ້ວກະພີ່ນ້ອງເອີຍ. ຖືວ່ານອນຄືນແລກ ບໍ່ໄດ້ຝັນຫຍັງເລີຍ. ໂອ້ ໄປ ໄປ ເຮົາໄປທາງໃນເບິ່ງກ່ອນພີ່ນ້ອງເອີຍ ເລາະເບິ່ງກ່ອນ. ເອົາໜີບໄມກ່ອນລະ ຈັ່ງໄດ້ຍິນສຽງເນາະ. ອັນນີ້ເພິ່ນໄປຊັກເນາະ. ໂອ້ ຜູ້ ຖ້ວຍບ່ວງລ້າງແລ້ວເນາະ. ໃສ່ ໃສ່ ນອນຫ້ອງໃດຄືນ? ນອນຫ້ອງນີ້. ຫ້ອງນີ້ບໍ່? ຫ້ອງນີ້. ເອົ້າ ອັນນີ້ຫ້ອງພໍ່ແມ່. ເອົາ ເຮີ້ຍ ເຈົ້ານອນແບບໃດເບິ່ງ ມາເບິ່ງດູ. ບໍ່ໄດ້ປູຫຍັງບໍ່? ນອນແບບນີ້. ຮະ? ເອົາ ບໍ່ໄດ້ປູສາດບໍ່ລະ? ປູ. ປູແຕ່ສາດບໍ່? ເສື່ອຍັງບໍ່ໄດ້ປູ. ເສື່ອອັນທີ່ນອນນີ້ປູນະ. ແຕ່ວ່າເກັບກ່ອນເນາະ. ໂດຍ. ເພາະວ່າມັນຍັງບໍ່ແລ້ວ ຍັງ ແຕ່ວ່າເຢັນແນ່ນອນນີ້ ເພາະວ່າ ສາມຄົນພຸ້ນນອນ ລ້ຽງ ແລ້ວກໍໃສ່ຂ້ອຍ. ໂດຍ ໂດຍ ນອນຢູ່ນີ້ເລີຍ. ເຢັນເດ້ເນາະ ມັນພື້ນເທໃໝ່ນີ້ ເຢັນເດ້. ໃສ່ ອັນນີ້ໃສ່ສາດ ເຮົາປູສາດມັນກໍຊິບໍ່ເຢັນປານໃດເນາະ. ໂດຍ ແລ້ວກໍເອົາສະໜາ ເສຍມາປູ. ໂດຍ. ໃຊ້ໄປເບິ່ງຫ້ອງພໍ່ກັບແມ່ດູ ເພິ່ນນອນ. ໂອ້ຍ ເຈົ້າ ນີ້ເດ້ເນາະ ນີ້ພໍ່ແມ່ນ້ອງເນາະ. ໂດຍ. ເອົາ ລາວນອນປິ່ນຫົວໄປນີ້ບໍ່? ໂດຍ. ລາວບໍ່ໄດ້ນອນປິ່ນຫົວໄປແບບນີ້ບໍ່? ບໍ່. ແມ່ນບໍ່ເນາະ? ອັນນີ້ໝາກພ້າວນີ້ສາມມື້ພຸ້ນບໍ່? ໂດຍ. ຄົບສາມມື້ພຸ້ນເດ້ເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ ເຄື່ອງຂຶ້ນເຮືອນເນາະ ເປັນເສື່ອໝອນເນາະ ຫວດ. ອັນນີ້ຄືຂຶ້ນປະເພນີທາງລາວ ລາວລຸ່ມອັນນີ້ນະເນາະ ແຕ່ວ່າແຄ່ບໍ່ມີໝໍສູດຊື່ໆເນາະ. ໂດຍ. ກະຖືວ່າເຢັນເດ້ພີ່ນ້ອງເອີຍ ເພາະວ່າມັນເທພື້ນໃໝ່ໆ ມັນຍັງບໍ່ທັນໄດ້ນັ້ນປານໃດ. ອາຍເຢັນຍັງຂຶ້ນຢູ່ ເຮົາຢຽບເນາະ ເຢັນຈ່ອຍໆເນາະ. ໂດຍ. ເອົາ ແຕ່ວ່າໂຕະເຕັນເພິ່ນມາເກັບຊ່ວງແລງໆພຸ້ນເດ້ເນາະ. ໂດຍ. ເອົາ ໄປໆ ຊະ ໄປເບິ່ງທາງຫຼັງບ້ານດູພີ່ນ້ອງເອີຍ. ເບິດໄກ່ຈັກໂຕກໍມື້ວານນີ້? ຫື? ຮະ? ເບິດໄກ່ຈັກໂຕວານນີ້? ຫຼາຍໂຕ. ຮະ? ຫຼາຍໂຕ. ຫຼາຍໂຕເລີຍເນາະ. ໂດຍ. ໄກ່ພີ່ນ້ອງ ວານ ເມນູໄກ່ ເມນູເປັດເນາະ ໝ່ອງເຮັດຢູ່ເຮັດກິນ ຖ້ວຍບ່ວງມີເທົ່ານີ້. ໂດຍ. ເພາະວ່າສ່ວນຫຼາຍເຮົາໃຊ້ ບໍ່ໄດ້ໃສ່ຫຼາຍ ໃຊ້ອັນວ່າ ໂຟມ ຖ້ວຍໂຟມເນາະ. ໂດຍ. ອໍ ວານນີ້ອັນວ່າອັນຕອນກິນລາບນະ ບໍ່ໄດ້ມາປິດ ເອົາໝາກແຂ້ງ ແຂ້ງອ່ອນຄັກໆ ນີ້. ເຊົ້ານີ້ຍັງໜຶ້ງເຂົ້າຢູ່ນີ້ບໍ່? ໂດຍ. ໜຶ້ງເຂົ້າຢູ່ນີ້ດູເນາະ. ເໝາະ ມີເຂົ້າຢູ່ບໍ່ນີ້? ບໍ່. ປັບ ບໍ່ມີເນາະ. ໂອ້ ເບິດແລ້ວ ໄກ່ຕີລາວເນາະ. ຕົ້ມຮຽບຮ້ອຍ ແມ່ນບໍ່? ຕົ້ມບໍ່? ບໍ່. ບໍ່ແມ່ນເນາະ. ໂດຍ. ລາວຍ້າຍທີ່ບໍ່? ຄິດວ່າຕົ້ມຮຽບຮ້ອຍນະ. ແຕ່ວານນີ້ມີໄກ່ພີ່ນ້ອງເອີຍເນາະ ມີໄກ່ ມີໝູເນາະ ທີ່ວ່າກິນ ມີລາບ ກິນຂຶ້ນເຮືອນມື້ວານນີ້ ໄກ່ລາວກໍ ໂອ້ ແຊບອີ່ຫຼີ ພາກັນສີກິນມື້ວານນີ້. ໂອ້ຍ ພີ່ນ້ອງ ບໍ່ໄດ້ພໍ້ແຕ່ດົນເດ້ເນາະ ລົດແຊບຕິ. ຫຶ? ໄກ່ສີກກັນແລ້ວ ໄກ່ຕົ້ມນະ. ໂອ້ ແຊບປານຫຍັງ. ອໍ ປະຕູໂຕນີ້ເພິ່ນທັນໄດ້ໃຊ້ນີ້ເນາະ. ໂດຍ. ມື້ໃດໄດ້ຊ່າງເພິ່ນມາບັດນີ້? ຍັງບໍ່ຮູ້. ບໍ່ຮູ້ຄືກັນເນາະ. ພໍ່ຈະໄປໃສ? ໄປຊາຍແດນ. ໄປຂາຍໄກ່ນີ້? ໄປຊື້ຢາ. ຢາຫຍັງ? ໃຫ້ເດັກນ້ອຍກິນນະ. ໄຂ້ບໍ່? ບໍ່ຮູ້. ໄປແຕ່ເຊົ້າພຸ້ນ? ຫາກະໄປ. ຫາກະໄປນີ້. ສະແດງວ່າຄືນນີ້ບໍ່ມີໃຜນອນເລີຍ ຫວ່າງນີ້ນະ? ມີແຕ່ດາວອນ. ຮະ? ດາວອນ. ເອົ້າ ລາວຄືນອນຢູ່ນີ້ຜູ້ດຽວລາວ? ລາວບໍ່ຢາກນອນເດ້ຢູ່ໃນນະ. ບໍ່? ມີນ້ອງຊາຍ ແລ້ວກະລ້ຽງນອນນຳກັນກັບຂ້ອຍ. ຄັນນ້ອງຊາຍບໍ່ໄດ້ນອນກັບນ້ອງລ້ຽງນະ ນ້ອງລ້ຽງບໍ່ໄດ້ນອນນະ ລາວກໍນອນກັບຂ້ອຍ. ຄືເກົ່າຄືເດີມ. ໂດຍໆ ພໍດີເພິ່ນມາຊ່ອຍວຽກຊ່ອຍງານມື້ວານນີ້ເນາະ ເລີຍນອນຢູ່ພີ້ເລີຍພີ່ນ້ອງເນາະ. ທາງນີ້ກະແປນເບິດແລ້ວເນາະ. ໂດຍ. ເພາະວານນີ້ເຮັດຢູ່ເຮັດກິນນີ້ເດ້ ຜັກເນົ່າແລ້ວເນາະ. ຍັງບໍ່ຮູ້. ບໍ່ໄດ້ແລ້ວເນາະ ເຮັດຢູ່ເຮັດກິນຢູ່ນີ້ພີ່ນ້ອງເອີຍ. ແປນແລ້ວເນາະ. ຂີ້ເຫຍື້ອນີ້ຈູດບໍ່ລະ? ຈູດ. ໂອ້ ຍ່າງມານີ້ມັນກະວິວມັນກະຄັກຢູ່ເດ້ເນາະ ຍ່າງມານີ້ພີ່ນ້ອງ. ໂອ້ ສະອອນແຕ່ໝາກແຂ້ງແຕ່ກີ້ນີ້ ຫຼາຍເດ້ ກຳລັງອ່ອນເນາະ ໂຕອ່ອນໂຕແກ່ ແຕ່ວ່າເລືອກເອົາ. ເຮີ້ຍ ເລືອກເອົາພວງ ອັນວ່າ ໃສ່ເອີຍ ໃສ່ ພໍ່ ຮະ ສະບາຍດີ. ເປັນໃດໄຊ? ໂດຍ. ຝັນດີຢູ່ບໍ່ ນອນເຮືອນໃໝ່ນຳແຕ່ກີ້? ບໍ່. ບໍ່ໄດ້ເລກຫຍັງບໍ່ເຮີ້ຍ? ເຂົາແທງຫົວ. ຮະ? ຝັນວ່າເຂົາເຈົ້າແທງຫົວ. ຝັນວ່າເຂົາເຈົ້າແທງຫົວ. ເອົາມີດແທງນີ້. ເອົາມີດ ມີດ ມີດກະໝໍ. ມີດໝໍ. ໝໍມີດໝໍແມວ. ໝໍມີດໝໍແມວບໍ່? ເດັກແມວເນາະ. ແລ້ວຂ້ອຍໄປປ່າ. ໄປປ່າ. ແມວປ່າ. ແມວປ່າ ຄືຢູ່ເນາະ. ມັນຄືແປກໆວ່າ. ໂດຍ ໂດຍ ມື້ນີ້ເລກແມວປ່າເດີພີ່ນ້ອງເອີຍເນາະ. ເພາະວ່ານ້ອງໄຊເພິ່ນນອນເຮືອນໃໝ່ແລ້ວ ບັດນີ້ອີ່ຫຍັງເກາະ ມີດ ມີດແທງ ແທງຫົວ ແທງຫົວ ອອກເລືອດ ອອກເລືອດນຳ ເລືອດ ລໍລິງ ລິງປ່າ ລິງປ່າ. ອ້າວ ໂອ້ຍ ເລືອດແລ້ວກະ ເລືອດແລ້ວກະມີດ ມີດ ເລືອດ ໄປປ່າ ແມວປ່າ ລິງປ່າ ລິງເນາະ ລິງປ່າ ແມວກັບລິງເນາະ. ໂດຍ ໂອເຄ ຕີເອົາຊ່ຳນີ້ພໍ ຄັນຊື່ບໍ່ຖືກເດ້ ຕີຫຼາຍນີ້ມັນຊິມົ້ວໄປເກີນເນາະ. ແມ່ນບໍ່ ຄັນມັນຊື່ບໍ່ຖືກເດ້. ຮະ? ຄັນຊື່ບໍ່ຖືກເດ້. ບໍ່ຖືກກໍບໍ່ໄດ້ກິນ ເສຍເງິນເນາະ. ບໍ່ເຄີຍຖືກນຳເຂົາດອກ ເລກເບີນະເນາະ. ເອົ້າ ຢ້ານນ້ອງໄຊບອກຖືກເດ້. ຈັ່ງວ່າເນາະ. ໃສ່ເລກຫົກໂຕເດີ ຖ້າຖືກນີ້ໄປລ້ຽງຂ້ອຍເລີຍເດີ. ໂອ້ຍ ແຕ່ສອງໂຕຍັງບໍ່ຖືກຢູ່. ນັບປະຊາຍັງຫົກໂຕ. ໄປລະ ເນາະ. ໜ້າເຈົ້າຄືແດງເປັນຫຍັງ? ໂອ້ຍ ມັນຮ້ອນນະ. ໂດຍ. ໂອ້ຍ ອາກາດຮ້ອນ ໜ້າເຈົ້າກໍຄືແດງຄືກັນເດ້. ຂ້ອຍໜາວ ຂ້ອຍ ໜາວມັນແດງ. ຂ້ອຍອາກາດມັນຮ້ອນກໍເລີຍແດງ. ໂດຍ ໂດຍ. ຖືກແດດເດ້. ເອົາ ມີແຕ່ວ່າພຸ້ນແຫຼະ ຊ່ວງແລງພຸ້ນແຫຼະເນາະ ເພິ່ນຊິມາເອົານີ້ກໍໄດ້. ຄຳມີລົມມີຫຍັງມາກະຢ້ານແຕ່ມັນປິວນະ ແຕ່ວ່າລົມບໍ່ມີດອກເນາະ. ມາພີ້ ມາຮົ່ມພີ້ເນາະ. ໂອ້ ໜ້າສີແດງໝົດ. ມາຮົ່ມພີ້ລະພີ່ນ້ອງເອີຍ ນັ່ງຢູ່ຮົ່ມພີ້ກ່ອນເນາະ. ເອົາ ໂອ້ ນ້ຳກ້ອນຍັງເຫຼືອບໍ່? ນ້ຳເຢັນເນາະ. ໄວ້ກິນນ້ຳເຢັນ. ອັດໄວ້ກ່ອນ. ມັນຄືໂຄງເຄງແທ້ໂຕະນີ້ ມັນຄືບໍ່ຢູ່ບ່ອນດຽວກັນ ຄືບໍ່ທ່ອນໃຫ້ມັນເປັນອັນນັ້ນເລີຍ. ໂຕະນີ້ ໂຕນີ້ນີ້ບໍ່ຖືກເດ້ນີ້ ບໍ່ແມ່ນຄູ່ມັນເດ້ນີ້ ມັນບໍ່ລົງລັອກເນາະ. ຄູ່ມັນຄືກັນ. ນີ້ຄຳຄູ່ມັນຕ້ອງແຈບເນາະ ມັນຕ້ອງແຈບເດ້. ອັນນັ້ນມັນ ໂອ້ ເກັບທ່ອນຈຸບເຈືອ ຈ້ອນທ່ອນຈຸບເຈືອ. ຫຶ? ໂຕະນີ້ເດ້ ໂຕະນີ້ ເຈືອ. ໃຫ້ມັນນີ້ນະ ເຫຍື່ອຍັງຢູ່ເດ້ນີ້. ໃຫ້ມັນແປນເດ້ເນາະ ໃຫ້ມັນແປນກ້ຽງກ່ອຍ. ບໍ່ບຸນຄົນຫຼໍ່. ຮ້ອນ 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 ຮ້ອນ. ໂອ້ຍ ເຮີ້ຍ ຢູ່ພີ້ເດ້ ຈູດໄດ້ບໍ່ນີ້ນະ? ໂດຍ ໂດຍ. ບໍ່ແມ່ນບໍ່ຊະ? ເຮົາຊິຈູດໄດ້ຢູ່ບໍ່ນີ້? ບໍ່. ຮະ? ຄັນມັນແຫ້ງກໍຈູດໄດ້ເລີຍ. ມັນຕ້ອງຈູດໄດ້ນີ້ເນາະ ມັນເປັນຄອງນ້ຳ. ໂດຍ. ຖ້າມັນແຫ້ງກ່ອນ ຖ້າມັນແຫ້ງນີ້ ເບິ່ງ ໄກເຮືອນຢູ່ໄດ້ດອກເນາະ. ໂດຍ. ໄກເຮືອນຢູ່ ຈູດ ເພາະວ່າມັນໄກເຮືອນຢູ່ ລຸກຄາວດຽວດອກ ມັນໃບໄມ້ຫ່າວນີ້ກໍຈູດເນາະ ເພາະວ່າເພິ່ນຕັດຕົ້ນໝາກມ່ວງນີ້ເດ້ພີ່ນ້ອງເອີຍ ຕັດຕົ້ນໝາກມ່ວງນີ້ຖິ້ມຈູດນີ້ເນາະ ຕົ້ນໝາກມ່ວງໄຂ່ເນາະ. ຕັດ ພໍຕັດອັນວ່າອັນຕົ້ນໝາກມ່ວງອອກ ຮູ້ສຶກວ່າມັນໂລ່ງໆເນາະ ເຫັນເຮືອນງາມເນາະ ເຮືອນແປນງາມດີ. ເພາະວ່າຕອນນັ້ນມັນທຶບ ທຶບຕົງທີ່ວ່າມີຕົ້ນໝາກມ່ວງບັງນະພີ່ນ້ອງເອີຍເນາະ. ໂອ້ ຮ້ອນ ຮ້ອນ ຮ້ອນ. ອັນຕາກະໂລນີ້ເອົາມາໄວ້ນີ້ເນາະ. ໂດຍ. ມີແຕ່ວ່າຫວຽດເພິ່ນມາແລ້ວຈັ່ງເຮັດຕໍ່ ຫາກະປູແລ້ວແຕ່ທາງນອກ. ຄັກອີ່ຫຼີເດ້ພີ່ນ້ອງເນາະ. ເມື່ອຍຢູ່ບໍ່ວານນີ້ ເມື່ອຍຢູ່ບໍ່? ບໍ່ໄດ້ເມື່ອຍເນາະ ບໍ່ໄດ້ເຮັດຫຍັງເນາະ. ຖືວ່າລຽບງ່າຍພີ່ນ້ອງເອີຍ ຂຶ້ນເຮືອນຂຶ້ນຊານກັນເນາະ. ເອົາ ມານັ່ງພີ້ ມານັ່ງພີ້ ນັ່ງຮົ່ມພີ້ ນັ່ງຮົ່ມພີ້ເນາະ. ເອົາ ນັ່ງຮົ່ມກ່ອນ ຮ້ອນ. ເອົາ ເຮືອນຊານກະຖືວ່າຂຶ້ນແລ້ວເປັນທີ່ຮຽບຮ້ອຍ ຍັງເຫຼືອແຕ່ເພິ່ນມາເກັບລາຍລະອຽດ ທາສີເນາະ ທາສີບານ ແລ້ວກະທາສີເຮືອນ ແລ້ວກະຕິດຕາກະໂລ ຫຼືວ່າກະເບື້ອງ ກະແມ່ນຈົບເນາະ. ໂດຍ ເບິດແລ້ວພີ່ນ້ອງ ຄົບແລ້ວ ບໍ່ມີຫຍັງແລ້ວບາດນີ້. ມື້ໃດກໍໄປເສັງ? ວັນທີ 26 ນີ້. ມື້ນີ້ ວັນອັງຄານກັບວັນພຸດ. ມື້ນີ້ 22 ເນາະ. ໂດຍ 23 24 25 25 ເປັນວັນຈັນ. ເສັງວັນອັງຄານ. ໂດຍ. ຈົບເລີຍບາດນີ້ ເປັນຢຸດເລີຍເນາະ ປິດເທີມເລີຍ ຖືວ່າບໍ່ໄດ້ຮຽນເລີຍປີໜ້າເນາະ ຫຼືວ່າເດືອນ 9 ເນາະ ແມ່ນປີໜ້າເດືອນ 9. ໂດຍ. ຂຶ້ນ ມ.1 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 ຢູ່ພຸ້ນບໍ່? ມ.1 ບ້ານດົງ. ໂອ້ ໄກເຕີບເລີຍເນາະ. ໂດຍ. ຕ້ອງຂີ່ລົດຈັກເລີຍໄປບ້ານດົງ. ຂ້ອຍຂີ່ລົດຈັກພໍ່ຂ້ອຍ. ຂ້ອຍຂີ່ລົດຈັກພໍ່ຂ້ອຍ ວ່າພໍ່ຂ້ອຍໄປຂາຍໄກ່ ຂ້ອຍກະ ແຕ່ວ່າ ມີລົດໄປ. ລົດຖີບໄຟຟ້າກໍຮອດຢູ່ ແຕ່ວ່າຂາເມືອຕ້ອງຈູງ. ໄປກັບໄດ້ຢູ່? ໄປກັບບໍ່ໄດ້. ບໍ່ໄດ້ບໍ່? ໂດຍ. ລອງເບິ່ງນະ. ລອງເລີຍ. ມັນບໍ່ທົນເນາະ. ໂດຍ. ເພາະວ່າແບັດມັນເສື່ອມ. ໂດຍ. ເນາະ ແບັດມັນທົນນີ້ໄປກັບໄດ້ ອັນນີ້ບໍ່ໄດ້. ໃສ່ ເອົາເບິ່ງຫັ້ນແຫຼະເນາະ. ອັນນັ້ນກະເພື່ອຮອດວັນຮອດປີມັນ ອັນເດືອນເຂົ້າກະຍັງອີກເຄິ່ງຢູ່ເນາະ ເນາະ. ຂາຍເປັດຂາຍໄກ່ຫັ້ນແຫຼະ ຊື້ລົດກະໄດ້. ວານນີ້ກະຕົ້ມໄກ່ເບິດມື້ ພີ່ນ້ອງເອີຍ ໄກ່ເນາະ ລາວຈົນໝົດຄອກ. ເບິດເລີຍເນາະ. ກິນໄກ່ຕີລາວ ພີ່ນ້ອງເອີຍເນາະ. ແຕ່ບໍ່ແມ່ນໄກ່ຕີໂຕລາວລ້ຽງເນາະ ໄກ່ຕີລາວຊື້ມາ. ບໍ່ແມ່ນໄກ່ຕີ ໄກ່ຕົ້ມ ໄກ່ຕົ້ມເນາະ. ເພາະວ່າແຂກຄົນກໍມານັ່ງກິນຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ຫຼັງຈາກເຮົາເສັດສິ້ນພິທີຜູກຂໍ້ຕໍ່ແຂນເນາະ ເພິ່ນກໍມານັ່ງຊຸມແຊວກັນແນວນີ້ ພີ່ນ້ອງເອີຍ ກິນມ່ວນກິນຊື່ນເນາະ. ຮອດມື້ຮອດຍາມມັນກິນເດ້ເນາະ ມື້ບໍ່ກິນກໍບໍ່ກິນ ພີ່ນ້ອງເນາະ. ມັນກໍ ອັນນີ້ພໍ່ຈະມາເລີຍ. ເອົາ ລາວໄດ້ນຳຫຍັງມາ? ບໍ່ຮູ້ໄດ້. ຮະ? ນ້ຳອ້ອຍບໍ່? ອຸ້ຍ ບອກກ່ອນນະ. ຮະ? ອ້ອຍບໍ່? ບໍ່ແມ່ນ. ແມ່ນແລ້ວ ອ້ອຍນະ. ໂອ້ ສຽງລົດບໍ່ນະ? ເອີບ ໂອ້ ອັດສີເລີຍນີ້ເນາະ. ເອົາມາປູກບໍ່ອ້ອຍນະ? ຂ້ອຍວ່າຊິກິນ. ບໍ່ ມັນອ່ອນ ອ້ອຍອ່ອນ. ມັນບໍ່ ສຽງເບກລົດລາວກໍຄິດວ່າ ອັນວ່າສຽງອີ່ຫຍັງ ສຽງເປັດຮ້ອງ. ລົດບໍ່ມີເບກເດ້ ເນາະ ເບກຂ້າງໜ້າເດ້ນະ. ເອົາໄປກັບນ້ອງໃຈ ວ່າຊິກິນເຂົ້າ ເຫັນບໍ່ ກາຍໄປພຸ້ນອີກ ປ້າ ຮ້ານຫວຽດຈົນບໍ່ເຫັນ. ລະວັງຖິ້ມຂ້ຽວເດ້ເນາະ. ບໍ່ໃຊ່ຂັບລະ. ມັນອັນວ່າ ມຶງເບກ ດຽວມຶງຊິໄດ້ ແລ່ນໄວ. ມື້ແລງໂປະໂຈກະເຊົາມັນມາ. ຝົນຊິຕົກແລ້ວພີ່ນ້ອງເອີຍ ເມກຮູ້ສຶກວ່າຄຶ້ມໆມາແລ້ວ ຄຶ້ມມາແດ່ໜ້ອຍໜຶ່ງເນາະ. ໂອ້ ແມ່ເຈົ້າມາໃສຊັ້ນນະ? ຖາມລາວກ່ອນ ລາວຝັນດີຢູ່ຈັກບໍ່? ຜູ້ໃດ? ເອົາເລກເດັດລາວກ່ອນເນາະ ບໍ່ແນ່ເດ້ ເຜື່ອໄດ້ເລກເດັດເລກດີເນາະ. ເປັນເຮືອນໃໝ່ເບາະ ໄດ້ເລກເດັດກະ. ສະບາຍດີ ສະບາຍດີເນາະ. ເອີຍ ຊິວ່າມາຖາມເອົາເລກເດັດໄດ້ມື້ນີ້ນະ. ມີແນວ ໂດຍ ມີແນວແບບດີແບບໃດ ຝັນມື້ຄືນນີ້ ໄດ້ຢູ່ບໍ່ຈັກໂຕສອງ ໄດ້ຢູ່ບໍ່ຈັກໂຕສອງໂຕ? ຮະ? ບໍ່ໄດ້ບໍ່? ບໍ່ໄດ້ເລີຍ. ວ້າ ເນາະ ມັນຕ້ອງໄດ້ນີ້ເດ້ ຂຶ້ນເຮືອນໃໝ່ເນາະ. ບໍ່ມີຈັກໂຕ ອັນນີ້ກໍບໍ່ໄດ້ຈັກໂຕເນາະ. ເບິ່ງອັນນັ້ນມາ ສຽງເພິ່ນ. ອັນນີ້ມີແຕ່ວ່າເພິ່ນມາກູ້ເອງເພິ່ນເນາະ. ໂດຍ ແມ່ນ. ມື້ນີ້ເພິ່ນມາກູ້ເນາະ. ກູ້ແລ້ວ. ເທົ່າໃດເກາະ ອັນເພິ່ນເຂົ້າມາ? 2,900,000. 2,900,000. ຕູ້ຕ່າງຫາກ ຕູ້ບໍ່ໄດ້ ບໍ່ ຕູ້ເພິ່ນຈັດກັນ ສ່ວນລວມ ອາຈານໃຫ້ແລ້ວເງິນ ເທົ່າໃດ? 900,000 ເຂົາເວົ້າໃຊ່ວ່າຂ້ອຍ ຕະໜຶ່ງເຈົ້າ ຕະໜຶ່ງຂ້ອຍອອກເອງ ບໍ່ລະ ຊ່ອຍ ເອົາໄປໃຊ້ເອງວ່າ. ອັນນັ້ນຕູ້ນະເປັນເຈົ້າ ເພາະຕູ້ນະເປັນເຈົ້າພາບເອົາເອງເດ້. ເອີ ເຈົ້າພາບເອົາເອງ ເຮົາຈະເວົ້າຫຼາຍ ເພິ່ນມັນກໍມານຳເຮົາຫຼາຍລະ. ໂດຍ ໂດຍ ເຈົ້າພາບເອົາເອງ. ອັນໜຶ່ງເຮົາ ເຈົ້າພາບ ເນາະ ມີແຕ່ວ່າເພິ່ນມາເກັບນີ້ກໍ ເຮົາກໍແປນລະບັດນີ້ເນາະ. ໂດຍ. ແປນ ປັດກ້ຽງ. ປັດກ້ຽງນີ້ເດ້ ຂີ້ເຫຍື້ອຂີ້ຕອງກໍມັນແຫ້ງ ເຮົາຈັ່ງຈູດເນາະ. ຈູດພ້ອມໃບໄມ້ ນີ້ນະ ໃກ້ເຮືອນຢູ່ ເຮົາກໍຄອຍຈູດເອົາເນາະ. ໂອ້ ຊ່ຳນີ້ ເຂົາຈູດຢູ່ຫັ້ນແຮງກະເຕັກ ວ່າເຂົາຈູດໄຮ່ແຮງໂຫດ ແຮງເປັນຕາຢ້ານ. ວ້າ ມັນລວບຂຶ້ນມາຕິ. ໂອ້ຍ ມັນລວດມາພຸ້ນ ຕົ້ນໄມ້ມາພຸ້ນ ໝໍນີ້ຈູດຢູ່ນີ້ພຸ້ນ ຊັດໄປພຸ້ນ ຊັດໄປເຮືອນລາວພຸ້ນ. ເຮືອນລາວ ມັນປິວໄປຕົກຝັ່ງເນາະ. ເອົາເມຍ ຈູດມັນລັດຫົວ ເກືອບໄໝ້ເຮືອນຕົວເອງ. ໃຄແຕ່ຫຼາຍຄົນເຂົາຊ່ອຍດັບໄຟ. ອັນນີ້ຍັງວ່ານ້ອຍ ແມ່ນ ຢູ່ແຖວນັ້ນ ມັນປ່າຕົວນັ້ນ ມັນໄໝ້ຈົນໂຄ້ງສາຍໄຟ. ອັນນີ້ມັນຕາຍ ກ້ວຍຊາລາໝົດເລີຍ. ເຫັນຢູ່ ຕາຍໝົດເລີຍ ກ້ວຍລາວງາມຈົ້າ. ຍັງກະໂປງໃໝ່ ຝົນຊິຕົກອີກ. ກ້ວຍມັນໄໝ້ກໍໂປງໃໝ່ຢູ່ເນາະ. ບຸນເດ້. ຕະວິດວ່າຈະເພິ່ນເອົາເຕັນໜຶ່ງ ເຕັນໜຶ່ງແລ້ວບໍ່ພໍ ສອງເຕັນມັນເຫຼືອ ດີມັນເຫຼືອ. ຢູ່ນີ້ມັນນັ່ງບໍ່ໄດ້ເດ້ ແດດເດ້ ມັນແດດ ແລ້ວກໍມົວເມົາ. ມາຈັ່ງ ໜຶ່ງມັນແດດ ສອງມາ ຢຽບໄປຢຽບມາມັນເປື້ອນ. ມັນເປື້ອນຢູ່ແລ້ວ ເປື້ອນ. ເຮົາເຊັດແລ້ວວານນີ້ ແຕ່ວ່າ ທ່ຽງແລ້ວ ແຕ່ວ່າມັນນັ້ນ ຝົນຕົກເດ້ ຝົນຕົກ ມັນປຽກ ໝາກໍຂຶ້ນນຳເດ້. ໂດຍ. ມັນຢຽບຂີ້ດິນຂຶ້ນນຳ. ເພາະວ່າຝົນຕົກເປື້ອນ. ມາກໍພໍມາໄດ້ ຢາກໄດ້ຄືເຮືອນເກົ່າບໍ່ນອນ ມານອນເຮືອນໃໝ່. ມັນຢາກຂຶ້ນນອນເຮືອນໃໝ່ນຳເນາະ. ມັນຢາກນອນເຮືອນໃໝ່. ຈຶ່ງວ່າເລກມາຈັກຊັ້ນ. ເລກມາເນາະ ຕີເປັນເລກໄປແລ້ວດຽວນີ້. ຫວັງຢາກໄດ້ ເຮືອນລາວກໍວ່າຝັນຫຍັງມື້ນີ້ ບໍ່ໄດ້ຝັນຫຍັງ. ບໍ່ຝັນຫຍັງຄືກັນເນາະ. ໂດຍ ມີໃຜຝັນເດ້ ຫຼັບຄັກ. ແລ້ວນອນຝົນຕົກນີ້ກໍບໍ່ຕ້ອງຢ້ານວ່າມັນຊິຮົ່ວເດ້ເນາະ. ມັນເມື່ອຍໂພດ ບ້ານເບິດມື້ບໍ່ໄດ້ກິນເຂົ້າ. ບັດຄ່ຳມານອນຫຼັບ ຂະໜາດເຂົາເປີດຕູ້ບັກດັງໆ ກໍຍັງບໍ່ເມື່ອ. ເມື່ອຍເນາະ. ບໍ່ເມື່ອເລີຍນະ. ເຮົາແລ່ນເນາະ ແລ່ນຫັ້ນແລ່ນນີ້ທຳມະດາ. ເຮັດວຽກໃນເຮືອນເຮົານີ້ມັນຊິ ເຮືອນເຮົາເອງ ມັນຊິເມື່ອຍຢູ່ແລ້ວແຫຼະ. ໃຫ້ເຂົາໄປ ເຂົາບໍ່ຮູ້ອີກ. ໃຫ້ຄືກັນ. ແມ່ນໆ. ອັນນີ້ຄ້າຍໆ ແບບວ່າເຮົາເມື່ອຍນີ້ມັນ ຄັນເອົາ ຄືເວົ້າພື້ນແບບໄປເຕັງເອົາຜົວແຮງກໍໄດ້ ແຮງເມື່ອຍ ແຮງເມື່ອຍກວ່ານີ້ລະ. ໂອ້ ຍັງດົນຢູ່. ເອົ້າ ຍັງເມື່ອຍກວ່ານີ້ແລ້ວ ເພາະວ່າມັນຫຼາຍຢ່າງເດ້ ຄົນກໍຫຼາຍອີກເນາະ. ໂດຍ. ບໍ່ ອັນນັ້ນຍັງວ່າ ອັນນີ້ມັນກະທັນຫັນ ບໍ່ໄດ້ບອກໃຜ. ບອກແຕ່ຄົນໃນອ້ອມແອ້ມແຖວນີ້. ກໍແບບບອກຄົນແຖວໜ້າບ້ານເອງຫັ້ນນະ. ກໍຖືວ່າມາຄົບຢູ່ບໍ່? ໂດຍ ມາຄົບຢູ່. ບໍ່ຄົບແລ້ວ ບອກເປັນຮ້ອຍ ບໍ່ຮອດຮ້ອຍ. ກໍບໍ່ຄົບປານໃດ ເຂົາຄາວຽກແດ່. ຜູ້ມາ ຜູ້ມາ ເຕີມເບຍໄພນາກວດ ຕົກແດ່. ມັນຄາຫຼາຍຢ່າງ. ເອື້ອຍນ້ອງທາງໄກກໍບໍ່ໄດ້ມາປານໃດແດ່ ແບບວ່າມັນຍາກ. ບອກຮ້ອຍໜຶ່ງມາໄດ້ 40. ຜູ້ ຜູ້ຍາກໄປສວນໄປໄຮ່ເນາະ. ແມ່ນ ຍາມນີ້ເຂົາສວນໄຮ່ ຍາມນີ້ເຂົາສັກໄຮ່. ອີກຢ່າງຝົນຕົກແດ່ເນາະ ມັນກໍເລີຍຜູ້ມາ ຜູ້ບໍ່ມາ. ມື້ນີ້ກໍຊິຕົກອີກເດ້ນີ້ ຄຶ້ມມາອີກແລ້ວ. ມືດມາແລ້ວນີ້. ຂະໜາດມືດຝົນຍັງຮ້ອນເນາະ. ມັນເອົ້າເນາະ ຂະໜາດວ່າເຮົາ ມັນມືດໆຢູ່ແລ້ວ ແຕ່ວ່າມັນແບບວ່າອາກາດມັນຮ້ອນໆຫັ້ນນະ. ບໍ່ຮູ້ວ່າມັນເກີດຈາກຫຍັງ. ອັນນີ້ຝົນຕົກກໍບໍ່ໄດ້ຢ້ານລະ. ຕົກກໍບໍ່ຢ້ານແລ້ວ. ສະບາຍແລ້ວເນາະ. ຮ້ອນກໍເປີດປະຕູອອກ. ໂດຍ ຮ້ອນກໍເປີດປະຕູອອກ. ທີມງານນະ ສຸຂຸສຸຄົນມາຊ່ອຍ. ໂດຍເນາະ ເອົາ ເອົາ ຊາດນີ້ຍອມ. ນີ້ແຫຼະມັນກໍ ເຂົາວ່າເຈົ້າມີແຫຼະ ເຂົາຄືຊ່ອຍ ເພາະວ່າເຈົ້າເຫັນເຂົາມີຫຍັງ ຄູ່ມື້ນີ້ຢືມເງິນເຂົາກິນຢູ່ ໄປຄ້າຢືມເງິນເຂົາຢູ່. ຕາມຈະໃຊ້ໝົດແລ້ວ. ໂດຍ. ຢືມເຮົາຈັກໃຊ້ ບັດຜູ້ສາວຊິໄປແລ້ວເຮົາຢືມໃໝ່ນະ. ປະໃນຖົງຈົນໝົດເງິນເຂົາເລີຍເວ້ນ. ແມ່ນແນວມັນແຫຼະເນາະ. ເຫັນເງິນແລ້ວຢາກຊື້. ເຮົາມີເຮົາຕ້ອງໃຊ້ກ່ອນ. ສົ່ງເຂົາກ່ອນ ມື້ໃດໄປໄປຢືມ ມື້ມາຂາຍໝົດແລ້ວສົ່ງກ່ອນ ຄັນບໍ່ໄດ້ໄປ. ອັນຄັນໄປຢືມໃໝ່. ເຂົາກໍບໍ່ເອົາຂີ້ດອກຫຍັງດອກ. ໂດຍ ໂດຍ. ບໍ່ໄປຈິງໆ ກໍໄປໝົດແລ້ວ. ຄົນຢູ່ບ້ານວ່າ ມື້ກໍບອກຂຶ້ນເຮືອນໃໝ່ ຄົນຢູ່ບ້ານວ່າເຈົ້າກໍມີບຸນຫຼາຍເດ້ ຄົນຊ່ອຍ. ໂອ້ ກໍຫຼາຍ. ເຈົ້າ ຊາດນີ້ບໍ່ໄດ້ເຮືອນດອກເຈົ້າຫາ. ກໍຫຼາຍ. ເຖົ້າແລ້ວວ່າລູກກໍໃຫຍ່ອີກ ລູກຍັງນ້ອຍສອງຄົນອີກ. ເອີ ເຂົາວ່າສາທຸແລ້ວ ເພິ່ນຄິດອີ່ຕົນສົງສານ ເພິ່ນຊ່ອຍ. ຫຼາຍຢູ່ ເພາະວ່າມາປຸບປັບບາດດຽວເຮັດໄດ້ເລີຍ. ໂອ້ ໝົດຫຼາຍເນາະ. ແມ່ນ. ນຳຫຼາຍ. ມັນກໍ 300,000 ປາຍພຸ້ນຈັກບໍ່ 300,000 ເກືອບ 400,000 ພຸ້ນຈັກ. ກະອີກຢ່າງມັນກໍແພງແດ່ດຽວນີ້ ມີແຕ່ແນວແພງໆ. ນີ້ເຂົາຍັງວ່າຖືກເດ້ນີ້. 130 ລ້ານ ເຂົາວ່າລາວຮັບຖືກເດ້ເຂົາວ່າ. ຫຼາຍຄົນຫວຽດ ໝູ່ມັນວ່າ ໝູ່ມັນມາວ່າ ມຶງຮັບແບບໃດວະ ຊ່ຳນີ້ມາ 130 ລ້ານ. ມັນວ່າ ໂອ້ຍ ຕອນຊ່ວງນັ້ນລູກນ້ອງມີວຽກແລ້ວ ຮັບໃຫ້ລູກນ້ອງເຮັດ. ມີຕົວລູກນ້ອງວ່າ. ໂດຍ ໂດຍ. ໃຫ້ລູກນ້ອງມີກິນ. ການະເຮັດເຮືອນໝໍ້ແດງ ເຮັດເຮືອນໃຫຍ່ນີ້ 200 ເຮົາກໍບໍ່ເຮັດແລ້ວວ່າ. ນັ້ນວ່າເຄື່ອງເຮົາເອງເດ້ ເຄື່ອງເຮົາເອງມາເຮັດໄດ້. ເອີ ເພາະວ່າມີ ຂ້ອຍກໍມີສ່ວນຫຼັງຄາແລ້ວກັບດິນຈີ່ແລ້ວ. ມັນກໍບໍ່ໄດ້ເບິດຫຼັງເນາະ. ມັນມີແຕ່ກໍ່ຂຶ້ນຊື່ໆ ມັນກໍ ຂຶ້ນ ເຮົາມີຕົວດິນຈີ່ 3,000 ກ້ອນ 3,200 ກ້ອນເດ້. ມັນກໍບໍ່ນັ້ນດອກ ເພາະວ່າ ຄຳວ່າເບິດຊຸດຕັ້ງແຕ່ໂຄງຫຼັງຄາຫຍັງ ແມ່ນຢູ່ ອັນນີ້ ຫຼັງຄາກໍຕ່າງຫາກ. ເຫັນບໍ່ ເຮືອນຢູ່ຫ້ວຍສານອັນຫຼັງນ້ອຍໆກວ່ານີ້ ແຕ່ມັນຍາວ 800 ລ້ານເດ້. ຍາວກວ່ານີ້ ແຕ່ວ່ານ້ອຍ ນ້ອຍ ກວ້າງ 6 ແມັດ. ບໍ່ຢູ່ 5 ແມັດນີ້ແຫຼະ ແຕ່ວ່າຍາວຮອດພຸ້ນ. ຊ້າຍມືແມ່ນບໍ່? ອັນທາງກວ້າງທາງໜ້ານີ້ມີແຕ່ 6 ແມັດ ຫຼື 5 ແມັດ. ແຕ່ທາງຫຼັງນີ້ຍາວພຸ້ນ ຍາວເລີຍ 800 ລ້ານ. ເກືອບລ້ານບາດແລ້ວເນາະ. ມາເຮືອນເຮົາໄປ. ໂດຍ ໂດຍ ເອົາເນາະ ກະດີແລ້ວບັດນີ້. ເພິ່ນບໍ່ຮູ້ວ່າບໍ່ຊຶມນະ. ໄປຊະເນາະ ມີແຕ່ເອົາລູກເອົາເຕົ້າກ່ອນເນາະ. ໄປຊະ ຢູ່ດີມີແຮງ ພໍ້ກັນໃໝ່. ສະບາຍດີ ສະບາຍດີເນາະ. ເອົາ ດີໃຈນຳ ຖາມຂ່າວ ຖາມຂ່າວ ຫຼັງຈາກຂຶ້ນເຮືອນຂຶ້ນຊານແລ້ວ ພີ່ນ້ອງເອີຍເນາະ. ຖືວ່າແລ້ວຮຽບຮ້ອຍ ຜ່ານໄປດ້ວຍດີເນາະ ເປັນເຮືອນເປັນຊານໃໝ່. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແລ້ວເດີ ພົບເຈີກັນໃໝ່. ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ຮ້ອນອົບເອົ້າແທ້ພີ່ນ້ອງເອີຍເນາະ. ມາແລ້ວເນາະ ສະບາຍດີເດີ.